ຂໍເກີດມາໃນຊີວິດ. 7 ຕຸລາ ວັນຄູແຫ່ງຊາດ, ຄູລາວທົ່ວປະເທດ ຈົ່ງມີສຸຂະພາບເຂັ້ມແຂງ, ພະລານາໄມສົມບູນ. ມາພີ່ນ້ອງ, ມື້ນີ້ເຂົ້າເມືອງເຂົ້ານາກັນສາກ່ອນ, ຫຼາຍມື້ຫຼາຍວັນເລີຍຢູ່ໄຮ່ຢູ່ນາ. ມື້ນີ້ກໍຖືວ່າເນື່ອງໃນໂອກາດສະເຫຼີມສະຫຼອງຊົມເຊີຍວັນຄູແຫ່ງຊາດທີ 7 ຕຸລາ ພີ່ນ້ອງ, ຂ້າພະຄຸນໄຊກໍຖືວ່າໄດ້ມາຮ່ວມງານໃນຖານະສະມາຄົມພໍ່ແມ່ນັກຮຽນ, ເຊິ່ງວ່າປີນີ້ໂຮງຮຽນປະຖົມສົມບູນສີບຸນເຮືອງ ທີ່ບ້ານຂອງພໍ່ຄູນແຫຼະພີ່ນ້ອງເອີຍ, ກໍຖືວ່າເພິ່ນໄດ້ຈັດງານຂຶ້ນກ່ອນ ເພາະວ່າມື້ນີ້ກໍຈະເປັນວັນທີ 3 ເພາະວ່າວັນທີ 7 ກໍຊິແມ່ນຖືກມື້ອອກພັນສາລາພະເຈົ້າ. ຈັ່ງຊັ້ນແຫຼະ ທາງໂຮງຮຽນປະຖົມສົມບູນສີບຸນເຮືອງ ຜູ້ອຳນວຍການເພິ່ນກໍເລີຍຈັດຂຶ້ນກ່ອນ. ເຊິ່ງວ່າໃນງານຕອນເຊົ້າ ຜູ້ອຳນວຍການເພິ່ນກໍຈະຂຶ້ນຜ່ານປະຫວັດນາຍຄູຄຳ ສູ່ບັນດາແຂກສະມາຄົມພໍ່ແມ່ນັກຮຽນ ແລະ ກໍພໍ່ແມ່ນັກຮຽນໄດ້ຮັບຊາບຮັບຟັງໃນຊ່ວງເຊົ້າໆ. ຫຼັງຈາກນັ້ນກໍຈະມີກິດຈະກຳຂອງຫຼານນ້ອຍນັກຮຽນ, ບໍ່ວ່າຈະເປັນການສະແດງສິລະປະຂອງຫຼານນ້ອຍນັກຮຽນ, ການຟ້ອນການລຳຂອງຫຼານນ້ອຍນັກຮຽນ ຂອງໂຮງຮຽນປະຖົມສົມບູນສີບຸນເຮືອງ, ເຊິ່ງຈະປະກອບມີທັງຫຼານນ້ອຍ ຫ້ອງນ້ອຍ ແລ້ວກໍຫ້ອງ ປ.5. ໃນນັ້ນກໍຈະລວມມີທັງສອງຊຸດດ້ວຍກັນພີ່ນ້ອງ, ເຊິ່ງວ່າຫຼານນ້ອຍກໍປຶ້ມປີຕິຍິນດີທີ່ໄດ້ສະແດງອອກໃນສິລະປະ ການຟ້ອນການລຳ ແລ້ວກໍຈະມີກິລາຮ່ວມສຳພັນທະໄມຕີ ບໍ່ວ່າຊິເປັນການນັ່ງໝາກປຸ້ງ, ການແລ່ນສາມຂາ ຈັ່ງຊີ້ ແລ້ວກໍກິລາອົມນ້ຳໃສ່ກອງແກ້ວພີ່ນ້ອງ ຕາມແບບຂອງໂຮງຮຽນທີ່ເພິ່ນສ້າງຂຶ້ນ, ເຊິ່ງວ່າແຕ່ລຸ້ນໃດຜ່ານມາກໍຈະມີຫັ້ນແຫຼະ. ແລ້ວກໍຈະມີແລ່ນເປັດພີ່ນ້ອງເອີຍ ແຂ່ງກັນຂອງຫຼານນ້ອຍນັກຮຽນ. ຫຼັງຈາກນັ້ນທີ່ສຳເລັດກິດຈະກຳການຟ້ອນການລຳ ການແຂ່ງຂັນກິລາຂອງຫຼານນ້ອຍນັກຮຽນ, ກໍຖືວ່າທັງບັນດາຄູອາຈານ ຜູ້ອຳນວຍການໂຮງຮຽນ ກໍໄດ້ມີພາເຂົ້າສາມັກຄີ ເພື່ອເປັນການສ້າງສຳພັນທະໄມຕີລະຫວ່າງສະມາຄົມພໍ່ແມ່ນັກຮຽນກັບບັນດາຄູອາຈານ ແລະ ກໍມີລຳວົງສາມັກຄີ, ເຊິ່ງບ່າວຄູນກໍເປັນກຽດໄດ້ຮ້ອງເພງ ມອບເປັນລຳວົງປະຖົມມະເລີກໃຫ້ທາງບັນດາຄູອາຈານໃນຮອບລຳວົງຮອບທຳອິດ. ຫາກແມ່ນຜູ້ໃດທີ່ເຄີຍໄດ້ຜ່ານຊີວິດອັນແສນດົນນານ ບາກບັ່ນຢ່າງໜ້າອົດສູ ແຕ່ກໍພູມໃຈເຫຼື້ອມໃສໃນຊີວິດຄູ ອຸທິດຈິດໃຈຝັງຢູ່ ເປັນຄູຊົ່ວອາວະສານ. ສຸກລາມດວງໃຈເກີດມາຫົນດຽວ ດ້ວຍຫົວໃຈມາໜ້ອງໜຽວ ສິ່ງດຽວຂໍປາດຖະໜາ ເກີດມາເປັນຄູ ເພື່ອຫວັງເຊີດຊູເດັກທົ່ວອານາ ຊາດໃດຂໍປາດຖະໜາ ຂໍເກີດມາໃນຊີວິດ. ເຈົ້າ ອວຍໄຊໃຫ້ພອນບັນດາຄູອາຈານ ຢູ່ດີມີແຮງ ສຸຂະພາບແຂງແຮງເດີ ຢ່າເຈັບຢ່າຈົນ ປະສົບຜົນສຳເລັດໃນໜ້າທີ່ວຽກງານທຸກໆທ່ານກໍແລ້ວກັນ.